ນີ້ລະຊິມາຕໍ່ໄຟຂຶ້ນພຸ້ນ ສອດເຂົ້າຫັ້ນເນາະ ສອດໄປແລ້ວກໍຕໍ່ໃຫ້ເພິ່ນ ບໍ່ກໍໄດ້ຢູ່ອັນນີ້ ເອົາໂປ້ມເຕັມມັນກໍແລ້ວນະ ຊື້ກະຕິກຫັ້ນບັດນີ້ ກະຕິກໃຫຍ່ ຖັງໃຫຍ່ຫັ້ນໃສ່ ພໍໄດ້ດົນແດ່ ມາແຕ່ຖ່າຍ ປາໂທ້ ມາແລ່ນເຂົ້າປ່າພຸ້ນບໍ່? ໂອ້ ນີ້ເດ້ພີ່ນ້ອງ ບໍ່ມີຫ້ອງນ້ຳເນາະ ມີແຕ່ແລ່ນແຕ່ພຸ້ນເດ້ເນາະ ບໍ່ວ່າລູກວ່າແມ່ໄປພຸ້ນເດ້ເນາະ. ນີ້ແຫຼະ ໂອເຄ. ວຽດບໍ່? ໄດ້ຢູ່ບໍ່? ໂຫ ອອກຢູ່ບໍ່? ໂອເຄ. ໂອ້ ກິນໄດ້ແລ້ວນີ້ ບ່າວນົງຍັງກິນເລີຍນ້ຳຕົວນີ້. ນ້ອງນົວກິນນ້ຳຢູ່ໃສ? ນ້ຳຊື້ບໍ່? ໂອ້ ຊື້ເອົາ. ກໍດີກັນ ກິນນ້ຳຕອນນັ້ນແຫຼະ ດີເນາະ. ອັນຕົວນີ້ບໍ່ໄດ້ເດ້. ເປີດໄວ້ຫັ້ນແລງມັນຍັງອອກຢູ່. ພີ່ນ້ອງເອີຍເນາະ ກັບມາບາດນີ້. ໂທ້ ພີ່ ມາເບິ່ງໃນຄລິບບ່າວຕຽງເພິ່ນພີ້ເນາະ ຮຽບຮ້ອຍ ຕໍ່ຟືນຕໍ່ໄຟຍັງ ແຕ່ວ່າໂປ້ມຕໍ່ໄປໝົດແລ້ວພຸ້ນ ໂປ້ມເລີຍ ນ້ຳເລີຍ ເພິ່ນໃສ່ເດ້ ແຮງເດ້. ນ້ຳແຮງເດ້ພີ່ນ້ອງ ພຸ້ນ ກວ່ານ້ຳໜອງສາລີໃສຢູ່ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍ. ກັບມານີ້ລະ ຊິມາຕໍ່ໄຟຂຶ້ນພຸ້ນ ສອດເຂົ້າຫັ້ນເນາະ ສອດໄປແລ້ວກໍຕໍ່ໃຫ້ເພິ່ນລະອຽດນະ. ຢ້ານເດັກນ້ອຍ ແຮ່ງມີແຕ່ເດັກນ້ອຍສອງຄົນ ຈັບໄປເລີຍເດ້. ສະບາຍດີ. ໂດຍ ສະບາຍດີເດີ. ໂດຍ ໂອ້ ເຫັນຢູ່ບໍ່ມື້ໜຶ່ງ ຖ່າຍບໍ່ເຫັນຕິ? ບໍ່ເຫັນດອກ. ແມ່ນບໍ່? ຄືແລ່ນມາໂລໆໆ ຍັງບໍ່ໄດ້ໃສ່ໂສ້ງຊ້ຳນະ. ມາແຕ່ໃສ? ມາແຕ່ເຂົ້າປ່າ. ເຂົ້າປ່າ? ມາແຕ່ຖ່າຍ? ປາໂທ້ ມາແລ່ນເຂົ້າປ່າພຸ້ນບໍ່? ໂອ້ ນີ້ເດ້ພີ່ນ້ອງ ບໍ່ມີຫ້ອງນ້ຳເນາະ ມີແຕ່ແລ່ນແຕ່ພຸ້ນເດ້ເນາະ. ບໍ່ວ່າລູກວ່າແມ່ໄປພຸ້ນເດ້ເນາະ. ພີ່ນ້ອງເອີຍ ໃສ່ໂສ້ງໄປ ໃຫ້ເອື້ອຍໃສ່ໂສ້ງ. ສະບາຍດີພໍ່ແມ່ພີ່ນ້ອງເພິ່ນ. ໂດຍ ສະບາຍດີເດີ ເບິດສຸຂູສຸຄົນ. ສະເພາະກາເຟເຈົ້າງາມເນາະ ບໍ່ຫາໃສ່ປຸຍ ແມ່ນບໍ່? ແມ່ນ. ບາງຄັ້ງກາງຄືນມາກໍບ່ອນນີ້ແຫຼະພີ່ນ້ອງ. ໂດຍ. ມັນໃກ້ກໍຖ່າຍຢູ່ນີ້ ຂຸດເອົາ. ໂດຍ. ແຕ່ມັນນັ້ນແຫຼະ ພະຍາດນະ. ຂຸດຂຸມເອົາແຫຼະ. ຂຸດຂຸມຢູ່ ໂດຍ ແຕ່ວ່າພະຍາດແຫຼະພີ່ນ້ອງ. ມັນກິນຫຍັງນີ້ແຫຼະ. ງາມຢູ່ກາເຟນີ້ ຝຸ່ນທຳມະຊາດ. ມີຕົ້ນເບັດບໍ່ເຈົ້າ? ຮະ? ຕົ້ນເບັດມີບໍ່? ບໍ່ ໄປຢືມຂອງເຂົາເອົາ. ເພາະວ່າອ້າຍບໍ່ໄດ້ຊື້ມາມື້ໜຶ່ງ ຄິດວ່າມີ. ໂດຍ ເປັນຈັ່ງນີ້ເນາະ ເອົາໄປເຂົາເບິ່ງ ໄປຢືມ ໄປເອົາມາເດີ ຊິຕໍ່ໄຟໃຫ້ນີ້. ບິດບໍ່? ໂດຍ ເອົາແຕ່ຕົວບິດນັ້ນແຫຼະ ອັນລືມ ໂອ້ຍເນາະ ເລື່ອງນີ້ ລືມຊື້ສະກອດເດ້ ນ້ອງເມກເຮົາ. ຢ່າແຫຼະ ເບິ່ງບາງທີບໍ່ໄດ້ຕໍ່ດອກເນາະ. ຮະ ສະກອດ ເບິ່ງກ່ອນຈັກໜ່ອຍ ຄັນບໍ່ມີບ່ອນຕໍ່ກໍບໍ່ເປັນຫຍັງດອກ. ໂດຍ ບໍ່ໄດ້ຕໍ່ດອກ. ໃສ່ແລ້ວບໍ່? ໃສ່ແລ້ວເດ້. ໂອ້ ໄວເນາະ ແຮງເລີຍເດ້ນ້ຳ. ນ້ຳກໍແຮງກວ່າເນາະ. ໄດ້ຊົ່ວໂມງໜຶ່ງ. ຊົ່ວໂມງເລີຍນີ້. ຊົ່ວໂມງໜຶ່ງຍັງອັນນີ້. ໂອ້ ແຮງກວ່ານ້ຳໜອງສາລີອັນນີ້. ແຮງອີ່ຫຼີນີ້. ບໍ່ຕ້ອງເຮັດແນວປິດແນວເປີດເນາະ ຕອນນີ້ປະເລີຍ ເອົາໂປ້ມບ່ອນນີ້ເດ້ ແຕ່ມັນຊິເປື່ອຍຫັ້ນແຫຼະ ມັນຊິເປື່ອຍໄມ້ນ້ອງເພິ່ນຫັ້ນ. ໂດຍ. ບໍ່ ກໍໄດ້ຢູ່ອັນນີ້ ພໍເຮົາໂປ້ມເຕັມມັນກໍແລ້ວນະ ຊື້ກະຕິກຫັ້ນບາດນີ້. ກະຕິກໃຫຍ່ ຖັງໃຫຍ່ຫັ້ນໃສ່ ພໍໄດ້ດົນແດ່. ຖ້າມີແທ້ງອີ່ຫຍັງກໍຊື້ແທ້ງເນາະ. ມາເຮັດແທ້ງຢູ່ນີ້ພີ່ນ້ອງ ຄັນມີຊື້ແທ້ງ ແລ້ວກໍກໍ່ ຈອດເຫຼັກເອົາແຫຼະ. ກໍ່ບໍ່ໄຫວ ບໍ່ເປັນ ເທພີ່ນ້ອງ. ຄັນຈອດນີ້ບ່າວນົງຈອດໄດ້ຢູ່ ຊື້ເຫຼັກມາຈອດມາເຮັດແທ້ງໃຫ້ໄດ້. ຈອດໄດ້ພີ່ນ້ອງ ເຮັດແທ້ງໃຫ້ນ້ອງເພິ່ນ ບໍ່ສູງດອກເນາະ ປະມານ 2 ແມັດກໍພໍແມ່ນບໍ່? ແຕ່ພື້ນນີ້ລົງມາ 2 ແມັດກໍຊື້ແທ້ງມາໃສ່ ສຳບາຍບາດນີ້. ແຕ່ວ່າເຂດນີ້ຊິບໍ່ຮ້ອນປານໃດດອກ ແມ່ນບໍ່? ບໍ່ຮ້ອນປານໃດ. ອັນແຖວເຂດອ້າຍເຊົາເດ້ ເຂດລຸ່ມໄປພຸ້ນແຮງຄັກ. ທ່າແຕງກໍຍັງແຄແນ່ຢູ່ພີ່ນ້ອງ ອັນປາກເຊນີ້ ນ້ຳກໍພໍແຕ່ອຸ່ນໆນະ. ແຕ່ວ່າເອົາໄວ້ກິນຫຍັງເນາະ ກິນໄດ້ເດ້ອັນນີ້ ແຕ່ຕ້ອງ ໂອ້ ໄຄກວ່ານ້ຳຫ້ວຍ ເພາະວ່ານ້ຳທາງນີ້ມັນບໍ່ເປັນຄາບຫີນປູນ. ບໍ່ເປັນບໍ່? ໂດຍ. ລອງເບິ່ງ ຄັນວ່າເຮົາໂຕ່ງໄວ້ດົນ ຖ້າມັນເປັນຄາບຫີນປູນ ມັນຊິ ດິບກໍບໍ່ໄດ້. ເປັນກາມເນາະ. ແຕ່ວ່າຄືຢູ່ເຮືອນກໍບໍ່ເປັນ. ບໍ່ເປັນບໍ່? ບໍ່ມີ. ອັນນັ້ນກິນໄດ້. ອັນນີ້ ຖ້າວ່າເຮົານັ້ນເນາະ ຢາກໄດ້ ເຮົາເຮັດແທ້ງແລ້ວບັດນີ້ ຊື້ໂຕນັ້ນເດ້ ມັນມີຂາຍຢູ່ເນາະ ກັ່ນຕອງ. ເຄື່ອງກອງນ້ຳ. ເຮົາກໍເປີດແຕ່ຫັ້ນແຕ່ແທ້ງມາ ກັ່ນຕອງໄດ້ເສີຍ. ແມ່ນ. ແຕ່ອຸ່ນໆແດ່ແຫຼະ ແຕ່ກໍບໍ່ຮ້ອນດອກນະ ເຮັດນີ້ ບໍ່ຮ້ອນດອກເນາະ. ໃສ່ຖັງອັນນັ້ນໄດ໋ ຖັງນີ້ບໍ່ໄດ້ ເໝັນ ໃສ່ຖັງ ເໝັນເຂົ້າ. ເໝັນ. ມັນຮ້ອນແຮງ. ອ້າໂທ້ ຜ້າອັນນີ້ມາຄັກແທ້. ອັນນັ້ນຊື້ມາ. ບໍ່ ເປັນຜ້າຂີ້ໝ້ຽງ. ຜ້າເພິ່ນກໍບໍ່ລັກຊ້ຳ ຜ້າຂີ້ໝ້ຽງນ້ອຍໆຕອນນັ້ນ. ເສຍເຊິ່ງເປັນເນາະ. ຫາໃໝ່ແລ້ວນີ້ ມາຕັ້ງຢູ່ນີ້ ໄມ້ຫັ້ນແຫຼະ ຊິໃສ່ໄມ້ ຕະແປ້ບໍ່? ໄດ້ຢູ່ ຫາໄມ້ແດ່ນີ້ ໄມ້ຊິງໄພບໍ່? ໃຫ້ວິດຫົວໜ້ອຍໜຶ່ງນະ ຕັ້ງຄືນແດ່ນີ້. ບໍ່ໄດ້ເດ້ ເດັກນ້ອຍໄປຈັບມັນແງກໆ. ເອົາກະສອບລະ ຊິເຮັດອັນສາຍໄຟນະ ຕັ້ງ. ຕັ້ງເດ້ ແລ້ວກໍດຶງໄປພຸ້ນ ໃຫ້ມັນວິດມືເດັກນ້ອຍ. ປະມານ ວິດຫົວເຮົານະ. ຖອດເບິ່ງ ຖອດກໍໄດ້ ຊິຕໍ່ ໂດຍ ຖອດຊິຕໍ່ໄວ້. ເອີຍ ຊິແງກຢູ່ເດ້ພີ່ນ້ອງ. ເຂົາວ່າໂຕນີ້ກໍໄດ້ແຫຼະ ປັກໂຕນີ້ນີ້ ມັນລົມບໍ່ ປັກໂຕນີ້? ມັນສາຍຢູ່ໃນ ມັນບໍ່ຢາກຕິດ. ສາຍໂຕຢູ່ໃນຫັ້ນບໍ່? ບາງເທື່ອກະມັນບ່ອນບໍ່ຕິດກະບໍ່ຕິດ. ມັນເຄາະດີແລ້ວຈັ່ງຊິໄດ້ຕິດ. ໂຕນີ້ໄດ້ຢູ່ອັນນີ້ ໄດ້ແລ້ວ. ເອົາໄວ້ຕົວເນາະ. ເອົາໄວ້ ຕ້ອງຊື້ຕົວເອົາໄວ້ ຕົວນີ້ເອົາໄວ້ ອັນດຽວນີ້. ມີແຕ່ດຶງໄປພຸ້ນກໍແລ້ວນີ້. ຊອດໆຊະ. ແລ້ວມາຕໍ່ຢູ່ຫັ້ນ. ເອົາໄມ້ຕິ ນ້ອງເມກ ໄມ້ເດ້. ນີ້ໆ ຕົວນີ້ ລາກຂົ້ວເອົານີ້ນະ ດຶງຕົວນີ້ກ່ອນກໍໄດ້ນະ ຈັກໜ້ອຍຍັງມາສອດນະ. ປະຕູລາວນີ້ ປະຕູມິຕິ ກັນແຕ່ລົດໄດ້ ກັນຄົນບໍ່ໄດ້ດອກຕົວນີ້. ມາ ນີ້ແຫຼະ ປ່ອງເດ້ ປ່ອງພຸ້ນເດ້ ປ່ອງພຸ້ນເລີຍບໍ່ ຫຼືປ່ອງ ໃສ ປ່ອງໃດກໍໄດ້ນະ ໄດ້ແລ້ວນີ້ ປ່ອງອັນນີ້ ໄດ້ຢູ່ບໍ່? ຫື? ເດ້ ຜ້າ ນ້ອງເມກ ຜ້າ. ໂອ້ຍ ໃສ່ສົງຕິເວີຍ ຄືບໍ່ໃສ່ສົງເວີຍ. ພີ່ນ້ອງເອີຍ ໂອ້ ເບິ່ງຄລິບເອງບໍ່? ໄດ້ເລື່ອງຢູ່. ເພິ່ນເບິ່ງຄລິບເພິ່ນເອງພີ່ນ້ອງ. ໂອ້ ຢູ່ນີ້ ໂດຍ ເອົາມາເລີຍ. ເອົາຈັບກ້ອງໃຫ້ອ້າຍໄປ ໜູ. ເອົາຈັບ ຢ່າຈັບໄປເບິ່ງທາງພຸ້ນເດີ ຢ່າໃຫ້ເຫັນລູກຈະໄດ້ ບໍ່ໄດ້ໃສ່ຊົງຢູ່. ເອົາມາ ໂອເຄ. ວຽດບໍ່? ຢູ່ໃສນີ້ບໍ່? ນີ້ໃສ່ບໍ່ໄດ້ແມ່ນບໍ່? ບໍ່ໄດ້. ໂອ້ ໄດ້ເຮັດໃໝ່ແຫຼະ. ຈັ່ງໃດຈະໄປຖອດຢູ່ພຸ້ນເດີ. ຖອດໄດ້ບໍ່ພຸ້ນ? ເຂົາຊຸບບໍ່ຢູ່ພຸ້ນ? ມີແຕ່ຫ້ອງຮັບ. ຫັ້ນແຫຼະ ໄປງັບຢູ່ຫັ້ນເດີ ຄາວໜຶ່ງເດີ. ອ້າຍຊິຕໍ່ນັ້ນຢູ່ໃຫ້ຢູ່ນີ້. ໂຕນີ້ໃສ່ບໍ່ໄດ້ແມ່ນບໍ່? ໂຕນີ້ໄດ້ຢູ່. ໄດ້ບໍ່? ບໍ່ໄດ້. ຊຸບໃສ່ທາງນີ້ເລີຍ. ອັນນີ້ຊຸບໄດ້ບໍ່ນີ້? ໄດ້. ບໍ່ເປັນຫຍັງບໍ່ໂຕນີ້? ຮູ້ໂຕນີ້ໄດ໋. ບໍ່ເປັນຫຍັງກໍແລ້ວແຫຼະນີ້ ກໍບໍ່ຫາງັບດອກ. ມີແລ້ວບໍ່ ນ້ອງເມກ ຄ້ຳຕອນນັ້ນ? ເອົາຫາຫຼັກກ່ອນນັ້ນນະ ບໍ່ຮູ້ເດ້. ມາເນາະ ເອີຍ ໄປຫາຫຼັກກ່ອນ. ສຸບໄຟໄວ້ເລີຍພີ່ນ້ອງເອີຍ ໝົດມື້ເລີຍ ຈົນຄ່ຳພຸ້ນນະ ຈັ່ງໃຫ້ລາວຖອດເນາະ. ມັນມີຢູ່ປູນໄມ້ ແຕ່ວ່າເຮົາບໍ່ຫາທີ່ຕັດຂອງເຂົາ. ອັນນີ້ນະ ເອົາໂຕນີ້ກໍໄດ້ນະ ນ້ອງເມກ ນີ້ ນີ້ເດ້ ນີ້ກໍໄດ້ແລ້ວນະນີ້. ໂຕນີ້ກໍໄດ້ແຫຼະ ວິດເດ້. ມີແຕ່ມັດ ມັດຫຍັງເລີຍ ມັດປາຍມັນ. ສ່ຳໃດສ່ຳໜຶ່ງນັ້ນແຫຼະ ໄດ້ຢູ່. ເຮົາຊື້ມາຕອນເອົາໄວ້ຊື່ ຊື້ມາໄວ້ໃຫ້ນ້ອງເພິ່ນ. ເຂົ້າດີເນາະ ຍັງໃໝ່. 150,000 ບໍ່ນີ້? ປາ ເພາະວ່າໂຕນັ້ນຄິດວ່າລືມ ຄິດວ່າປັກບໍ່ໄດ້ ອີຫວຽດເພິ່ນວ່າເນາະ. ອ້າຍຫວຽດເພິ່ນວ່າປັກບໍ່ໄດ້ ໄດ້ ຍັງໄດ້ຢູ່. ຄິດວ່າບໍ່ໄດ້ ໄດ້ຢູ່ປັກ. ໄດ້ແລ້ວ ເອົາເຊືອກມັດ. ມີເຊືອກບໍ່ໜູ? ເຊືອກຢູ່ເຮືອນ ເຊືອກຟາງກໍໄດ້ເນາະ ໄວ້ກ່ອນ ຢ້ານລູກເພິ່ນມາຈັບມັນພີ່ນ້ອງ. ມີແຕ່ຄົນຂີ້ດື້ເດ້ ເດັກນ້ອຍສ່ຳນັ້ນ ພໍດີປັກ ເອົາຜ້າໄປພັນ ອັນຕະລາຍເດ້ພີ່ນ້ອງ. ແຕ່ວ່າໂຕນີ້ມັນບໍ່ເຮັດແໜ້ນເນາະ ເອົາຊື້ປູນພໍດີງາມແລ້ວ ມື້ເທ ມາເທໄວ້ເລີຍ ຈັບໂຕນີ້ ເພາະມັນຢາກຫຼຸບເດ້ ເພິ່ນນັ້ນຊື່ ເອົາຕໍ່ກັນຊື່. ມັນບໍ່ຄືເຮົາອັນນັ້ນເດ້ ຄືວ່າເອົາລົງຈ້ຳເລີຍເນາະ ຈັກສອງອັນ ເຫັນເດ້. ອັນນີ້ອັນດຽວ ເພິ່ນເອົາລົງ ໃຫ້ປອກອັນດຽວຊື່ ເພິ່ນໃຫ້ອັນດຽວຊື່ໂຕນີ້. ມີແຕ່ບໍ່ໃຫ້ລູກລາວມາໃກ້ຊັ້ນນີ້ ຫ້າມບໍ່ໄດ້ດອກເນາະ ຍ່າງເລາະເລີຍ ອັນດຽວນີ້ ພໍດອກ. ຕ້ອງມາມັດຕື່ມ. ນີ້ເດ້ ແກະອອກໂຕນີ້ໄດ້ຢູ່ ອັນນີ້ໜ້ອຍ ຫັ້ນໂຕນັ້ນ ໄດ້ຢູ່ ຖືກໂຕນັ້ນ ແກະໄດ້ບໍ່? ໄດ້ແລ້ວ. ເອົາລວດມາມັດ ເອົາມາມັດ ຊື້ລວດມາມັດໄວ້ເນາະ. ມີແຕ່ໄປມັດຢູ່ເທິງກ່ອນ ໂຄ້ງມັດແໜ້ນ ໆ ຍາວບໍ່? ຍາວເດ້ ຍັງຍາວຢູ່ ມັດແໜ້ນໆ ນີ້ ນີ້ ຂໍເສົາໂຕນີ້ກ່ອນ. ໝ່ອງນີ້ບໍ່? ໂດຍ ນີ້ ບໍ່ ພີ້ໄດ້ສຽບ ເພາະວ່າເພິ່ນຄິດວ່າມັນບໍ່ໄດ້ ໄດ້ຢູ່ ສຽບກັນນີ້ ແໜ້ນຢູ່ອັນນີ້ ມີຫຼາຍຮູຢູ່ ເຂົ້າໄດ້ຢູ່ດອກ. ໂຕນີ້ແຫຼະພີ່ນ້ອງເອີຍ ຝົນຕົກກໍພະເລີຍ. ສຳຄັນນີ້ຢາກເຮັດເຮືອນນີ້ກ່ອນ ໂຕນີ້ກໍຮົ່ວຢູ່ນີ້ ໄມ້ໂຕນີ້ມັນໂດກໝົດແຫຼະ ໄດ້ບໍ່ໜຸ່ຍ? ຈັບເບິ່ງໜູ ມັດນັ້ນເລີຍບໍ່? ນີ້ກ່ຽວໄວ້ນີ້ ບໍ່ວິດ ວິດຫົວບໍ່? ຮະ? ຄືສອດເຂົ້າເນາະ. ເຖິງແລ້ວເດ້. ໂອເຄ ມັດຍັນເລີຍ. ຍາວເນາະ ເພິ່ນໃຫ້ເຫຼືອເດ້. ເພິ່ນໃຫ້ຫຼາຍເຕີບ ເອົາມາກ່ຽວຢູ່ນີ້ກໍຈົບ. ກ່ຽວຂອດຂຶ້ນນິດໜຶ່ງເລີຍ ມັນໃຫ້ມັນແໜ້ນ. ເຖິງບໍ່? ບໍ່ເຖິງໄດ້ ບໍ່ເຖິງໄດ້ ບໍ່ໄດ້ກໍຢ່າແຫຼະ. ມີແຕ່ເອົາເຊືອກມາມັດ ເຊືອກຟາງມັດບໍ່ນີ້ ບໍ່ໃຫ້ມັນຕູດ. ມັດເອົາເຊືອກຟາງ ບໍ່ມີ. ເບິ່ງລອງ ໄດ້ຢູ່ບໍ່? ໂຫ ອອກຢູ່ບໍ່? ໂອເຄ ປະໄວ້ເລີຍເດີໜູເດີ. ປິ່ນໄປພຸ້ນນະນ້ອງເມກ ຢ່າມັນປຽກ. ເອົາລົງພຸ້ນຊະ. ໃສ່ເລີຍ ໃສ່ເລີຍຫວາ? ໃສ່ ໄມ້ກໍໃສ່. ໂອ້ ໃສ່ເລີຍນີ້. ໂອ້ ກິນໄດ້ແລ້ວນີ້. ນ້ອງບ່າວນົງຍັງກິນເລີຍນ້ຳຕົວນີ້. ນ້ອງນົວກິນນ້ຳຢູ່ໃສ? ນ້ຳຊື້ບໍ່? ໂອ້ ຊື້ເອົາ. ກໍດີກັນ ກິນນ້ຳຕອນນັ້ນແຫຼະດີເນາະ. ອັນນີ້ບໍ່ໄດ້ເດ້. ເປີດໄວ້ຫັ້ນແລງມັນຍັງອອກ. ໂອ້ ເກືອບຊິຫຼາຍຊົ່ວໂມງ. ປ້າບ ນີ້ຈັກໂມງນະ ເບິ່ງໜ້ອຍ. ຢ້ານມັນ ຢ້ານໄຟຊື່ ຢ້ານມັນຮ້ອນນະ. ໂປມຫຼາຍກໍຢ້ານ. ແຕ່ພວກອ້າຍອອກພຸ້ນບໍ່? ໂອ້ ດົນ. ຈັກໂມງ? 2 ໂມງ. ຊົ່ວໂມງໜຶ່ງເດ້ເພິ່ນໂປມ. ເອົາລອງເບິ່ງນີ້ ແຕ່ນີ້ເດີ ຈົນຮອດນ້ອງເມກມາ ເຫັນບໍ່? ປະເລີຍ ຈົນຮອດນ້ອງເມກມາ. ເພາະວ່າເພິ່ນໃຫ້ໂປມນີ້ ເຮົາຈະຮູ້ວ່າ ຄັນມັນຕາຍກະ ຄັນໂປມຕາຍມື້ນີ້ກໍບໍ່ຈັກຊິວ່າໄດ້ເນາະ. ເພິ່ນກໍຕ້ອງຮັບປະກັນແຫຼະ ມັນໄປມື້ນີ້. ແຕ່ວ່າຄັນວ່າ 2-3 ເດືອນເຮົາໃສ່ມັນຕາຍ ກໍເປັນໄປບໍ່ໄດ້ນະ. ອັນນີ້ມື້ດຽວນະ ເອົາລອງກ່ອນເບິດມື້ເດີ ຈົນນ້ອງເມກມາພຸ້ນແຫຼະ. ນ້ອງເມກມາແລ້ວຈຶ່ງຖອດມັນເນາະ. ເພາະວ່າບ່າວນົງກັບນ້ອງເມກຊິເຂົ້າໃນເມືອງກ່ອນມື້ນີ້ ໄປວຽກກ່ອນ. ມີແຕ່ມື້ອື່ນພຸ້ນແຫຼະຊິເຂົ້າມາແຕ່ເຊົ້າແດ່ມື້ອື່ນນີ້. ເພາະວ່າບາງທີກໍມີເນາະ ເຮົາຍັງບໍ່ຮູ້ອັບເດດມື້ອື່ນແຕ່ເຊົ້ານີ້ເນາະ. ເພາະວ່າກໍລໍໄປຕິດຕາມເບິ່ງພຸ້ນແຫຼະ ໃນຊ່ອງເບົາຕຽງທອງເພິ່ນເນາະ. ຕອນແລງນ້ອງເມກຊິເຂົ້າມາເບິ່ງ ມາແຈ້ງຫຍັງບໍ່ທັນຮູ້ເນາະ ລໍໄປເບິ່ງພຸ້ນແຫຼະ. ມີແຕ່ເອົາໄປສົ່ງເພິ່ນເດີນີ້ເດີ. ສົ່ງເຂົາ ມີນີ້ແຫຼະ ມີແຕ່ໂປມໄວ້ເລີຍ. ມື້ນັ້ນຊິມາໃສ່ປ່ຽນໃຫ້ຕົວໃໝ່ພີ່ນ້ອງ ແຕ່ຕົວນີ້ໃຊ້ໄດ້ຢູ່ດອກ ເປັນຫຍັງ ແຕ່ບໍ່ມີອັນນັ້ນເນາະ. ເອົາດອກໄຟເດ້ ຢູ່ໃນບໍ່ມີບໍ່? ໂອ້ ດອກນ້ອຍອີ່ຫຼີອັນນີ້ ມັນບໍ່ເຫັນດອກອັນນີ້ເນາະ. ເຫັນຢູ່ບໍ່? ເຫັນຫາກບໍ່ແຈ້ງ ບໍ່ແຈ້ງ ມັນບໍ່ແຈ້ງປານໃດດອກອັນນີ້ເນາະ. ໃສ່ດອກໃຫຍ່ແຫຼະນີ້ ແຕ່ຢູ່ນອກນີ້ມັນດອກນ້ອຍອີ່ຫຼີນີ້. ໃສ່ດອກນ້ອຍ ດອກຕົວນີ້ບໍ່ ນ້ອງໜູ? ນີ້ບໍ່ດອກໄຟ? ບ້າ ນ້ອງເມກ ພໍຊື້ມາໃໝ່ໄດ້ນີ້ ມັນບໍ່ມີຫຍັງອັນຕະລາຍເດ້ນີ້. ໝົດແລ້ວນີ້ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ອັນນີ້. ໄປ ນັ້ນໆເດີ. ໂດຍ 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 ອ້າຍຊິເດີນທາງ. ໂດຍ ໂດຍ ມີແຕ່ມື້ອື່ນພຸ້ນແຫຼະເດີ. ຊິມານັ້ນແຫຼະ ຈຶ່ງວ່າກັນເນາະ. ມີແຕ່ມື້ອື່ນພີ່ນ້ອງເອີຍ ວ່າຊິເຮັດຫຍັງຕໍ່ ກະລໍຕິດຕາມເບິ່ງ. ເອີຍ ອັນນີ້ນີ້ ເອົາໄປກິນນີ້ ເອົາໄວ້ ມັນຮ້ອນນີ້ເດ້ ເສຍຄຸນນີ້ ທິນແດງຫັ້ນ. ໄປພີ່ນ້ອງເອີຍ ນ້ອງເພິ່ນກໍພຸ້ນໄປຖ່າຍຫ້ອງນ້ຳໃຕ້ຕົ້ນຢູ່ ແລ່ນໄປເຂົ້າປ່າພຸ້ນ. ຍາກອີ່ຫຼີ ບໍ່ມີຫ້ອງນ້ຳ ສຳຄັນແຫຼະ. ບັດກາງຄືນມາກໍໄກໆແດ່ບັດນີ້ ຈະພໍເທົ່ານີ້ຂຽວຢູ່. ບັດອັນນັ້ນ ຕອນເວັນນີ້ກໍແລ່ນໄປພຸ້ນ ສຸດພຸ້ນ. ຂຶ້ນມາກໍຢູ່ນີ້ພີ່ນ້ອງເອີຍເນາະ ໄກໆເທົ່ານີ້ແຫຼະ ແຕ່ອັນຕະລາຍເດ້ ຜູ້ຍິງກັບລູກນ້ອຍ ກໍມີແຕ່ຊິນັ້ນພີ່ນ້ອງເອີຍເນາະ ວ່າກັນໃໝ່ຫ້ອງນ້ຳຫັ້ນແຫຼະ ແຕ່ງົບໝົດແລ້ວພີ່ເນາະ ງົບນີ້ຍັງເຫຼືອແຕ່ນຳບ່າວນ້ອງເມກເທົ່າໃດ 2 ລ້ານພີ່ເນາະ ເພາະງົບ 10 ລ້ານເດ້ ເຈາະນ້ຳນີ້ 8 ລ້ານ ງົບບ່າວຕຽງຝາກນຳນ້ອງເມກມີແຕ່ 10 ລ້ານ 10 ລ້ານ ຍັງເຫຼືອ 2 ລ້ານ 2 ລ້ານນີ້ກໍຊິ ຈັກຊິເຮັດຫຍັງ ກໍສົມທົບນີ້ ກໍເຮັດຫ້ອງນ້ຳກໍບໍ່ພໍດອກພີ່ນ້ອງເນາະ ຄັນເຮັດຫ້ອງນ້ຳບໍ່ພໍເດ້ 2 ລ້ານ ເສື້ອລົງໄຟກໍບໍ່ພໍນະ ງົບຍັງ 2 ລ້ານ ງົບຍັງ 2 ລ້ານ ບໍ່ພໍໝົດແຫຼະ ແນວໃດກໍ ໂອ້ ແຮງເລີຍນ້ຳນີ້ ພໍດີຫົດແລ້ວເລີຍ ຫົດເບຍກາເຟແລ້ວ ເບຍກສະບາຍແລ້ວ ສະບາຍ ນີ້ນະ ກາເຟເປັນໝາກເລີຍບັດນີ້ ງາມເປັນງາມພີ່ນ້ອງເອີຍ ດີໃຈນຳນ້ອງເພິ່ນ ໂອ້ຍ ໄດ້ນ້ຳແລ້ວ ຄວາມຝັນເປັນຈິງ. ຜູ້ໃຫຍ່ເພິ່ນກໍ ໂອ້ ຂອບອົກຂອບໃຈຫຼາຍເນາະ ທີ່ຊ່ວຍເຫຼືອທາງນ້ອງເພິ່ນ. ໄປ ບ່າວນົງເດີນທາງກັບກ່ອນພີ່ນ້ອງເນາະ ມີແຕ່ມື້ອື່ນພຸ້ນແຫຼະຈຶ່ງວ່າກັນພີ່ນ້ອງເນາະ. ນ້ອງເມກກະຄາວຽກມື້ນີ້ ຊິອອກເຂົ້າໃນເມືອງໜ້ອຍໜຶ່ງພີ່ນ້ອງເນາະ ແລ້ວກໍມື້ອື່ນຈຶ່ງວ່າກັນ ມາເບິ່ງໃນຊ່ອງບ່າວຕຽງເພິ່ນພີ່ນ້ອງເນາະ ເພິ່ນຊິໃຫ້ນ້ອງເມກມາແຕ່ເຊົ້າແດ່ມື້ອື່ນ ເພາະວ່າບ່າວນົງກໍຊິມາແຕ່ເຊົ້າ ປະມານ 9 ໂມງພຸ້ນແຫຼະ ເຊົ້າກະໄປເຮັດກິນເຮັດຢາກເນາະ. ແມ່ນແຫຼະ ເພາະມັນໄກເດ້ພີ່ນ້ອງ ບ່າວນົງ ມາໄກອີກ ນ້ອງເມກຢູ່ໄກໆ ຊິມາໄວແດ່. ຕື່ນມາ ຕື່ນມາສັດຈວດນີ້ກະ ໂອ້ຍ ໃກ້ໆຢູ່ນ້ອງເມກ ຄາວດຽວ. ອັນບ່າວນົງນີ້ຕື່ນມາຈັກອາບນ້ຳອີກ ເອົ້າ ເຮັດກິນນີ້ເນາະ ນ້ອງເອວາອີກຄືເກົ່າ ເພາະຍັງນ້ອຍ ເບິ່ງເນາະ ລູກອີກ ໄປຊື້ເຄື່ອງຊື້ຂອງ ໂອ້ຍ ຫຼາຍຢ່າງນີ້ເນາະ ມີລູກມີເຕົ້າ ຄືນ້ອງເມກສະບາຍ ຕື່ນມາຊ່ວຍໜ້າເນາະ ເຮັດກິນເຮັດຢາກະທາງແມ່ເພິ່ນແມ່ນບໍ່? ທາງເອື້ອຍເພິ່ນ ຍັງບໍ່ທັນມີພາລະຫຍັງຕອນນີ້ ຍັງໂສດເດ້ ແຕ່ຈັກມື້ໃດບໍ່ຮູ້ ຍັງດົນຢູ່ດອກ ຕາມເບິ່ງນ້ອງເມກເນາະ ຈັກຊິເອົາຕອນໃດ ຈັກໜ່ອຍເຖົ້າເດ້ເວີຍ ນີ້ຈັກປີແລ້ວ? 27 27 ນີ້ເດ້ ບໍ່ຫຼາຍກໍ 30 ນີ້ຄະແນນເດ້ເນາະ 30 ປາຍນີ້ຢາກ ກໍແລ້ວແຕ່ພີ່ນ້ອງ ແລ້ວແຕ່ເນາະ ເຮົາກໍບໍ່ຮູ້ເດ້ ບໍ່ທັນຮອດເດ້ ນິ່ງແໜ້ນ ອາດຈະບໍ່ທັນຮອດ ນິ່ງແໜ້ນບໍ່ທັນຮອດ ກໍລໍເບິ່ງ ລໍເບິ່ງວ່າຊິຕອນໃດຫັ້ນນະ ວ່າຊິເປັນໃຜພີ່ນ້ອງ ໄປ ເວົ້າໄດ້ຫ່າງ ເວົ້າຍາວເນາະ ເອົາ ໂດຍ ເອົາ ຂອບອົກຂອບໃຈຫຼາຍ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ ຄລິບນີ້ບ່າວນົງກໍຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.